ຢ່າສູບຢາ ແລ້ວບັດນັ້ນລູກຊິພາໄປໂຮງໝໍເດີ ໄປກວດໂຮງໝໍເດີ. ບັດນີ້ໄປຮອດໂຮງໝໍແລ້ວໄປສູບຢາຢູ່ໂຮງໝໍແລ້ວເຂົາໜ້າອາຍເຂົາ. ຕິວ ຈັກໜ້ອຍລູກຕົ້ມໄຂ່ມາເດີ. ລົດມາ ມຶງສົ່ງນະ. ຢ່າສູກິນນີ້ເດີ ມັນມົດຂຶ້ນເດີ. ພີ້ ພີ້ ກິນພີ້ເດີ ແນ່ ກິນພີ້. ແນ່ ບັດນີ້ ອັນນີ້ເອົາໄປລ້າງເດີ ນີ້ເດີ ໄປລ້າງເດີ ອວຍ ນີ້ ນີ້ ເອີເນາະ ມັນເປື້ອນ ເຫຼືອເຂົາກໍຖອກຖິ້ມນະຊິ. ແມ່ນ. ອັນນີ້ມັນໃສ່ຜັກກຸ້ມເນາະ. ໂອ້ ເຮັດຊຸບຜັກກຸ້ມກິນແຊບໆກັນ. ໂອ້ຍ ຈຳນັ້ນ. ເຮັດໃຫ້ກອມຢາອມ. ເຈົ້າ. ຊິບໍ່ມາລະ. ມາແລ້ວ. ຍັງກໍຊິຄົວສະມາແດກກັນລະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິເປັນຊ່ອງ BN ຊາວລາວເນາະ ຫຼືວ່າຊ່ອງ BN ຊາວລາວ 2 ກັນພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ທຳໃນແຕ່ລະເຊົ້າພີ່ນ້ອງເອີຍເນາະ. ມື້ນີ້ກໍຖືວ່ານ້ອງນົກກໍໄດ້ໄປພັກຜ່ອນຢູ່ບ້ານພໍ່ບ່າວບຸນນຳ ຫຼັງຈາກອອກຈາກປ່າມາພີ່ນ້ອງເອີຍ. ມາຮອດມື້ຄ່ຳແດ່ ແລ້ວກໍນ້ອງນົກກໍໄປຢູ່ບ້ານພຸ້ນແຫຼະ ມັນຈັກໜ້ອຍເພິ່ນກໍຊິມາແລ້ວພີ່ນ້ອງເອີຍ. ຕອນນີ້ບ່າວບຸນນຳກໍໄດ້ຕົ້ມໄຂ່ເນາະ ໃຫ້ຜູ້ເຖົ້າແຕ່ລະຄົນກັນພີ່ນ້ອງເອີຍ. ສ່ວນທາງນັ້ນກໍຄົວກິນແຕ່ລະເຊົ້າແຕ່ລະມື້ຈັ່ງຊີ້ແຫຼະພີ່ນ້ອງເນາະ ຊ່ວຍກັນຄົນລະເລັກຄົນລະນ້ອຍພີ່ນ້ອງເອີຍ. ບ່າວບຸນນຳກໍຈະໄດ້ໄປໃຫ້ແມ່ທໍ້ມີ ຢາສູບກໍຍັງບໍ່ທັນໝົດເທື່ອພີ່ນ້ອງເອີຍ. ບຸນຫຼອດກໍມາຫຼິ້ນນຳແຕ່ເຊົ້າໆແລ້ວພີ່ນ້ອງເນາະ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ໄປຕົ້ມໄຂ່ແລ້ວກໍຢາຍໃຫ້ກັນແຕ່ລະຄົນເນາະ. ນ້ອງຕິກເຮັດຫຍັງກິນເຊົ້າໆ? ອ້າຍຊິຕົ້ມໄຂ່ສູ່ກິນເດີ. ມາ ກົມນະ. ບຸນຫຼອດເດີ ມາຫຼິ້ນອີ່ພໍ່ໄປ ອີ່ພໍ່ຕົ້ມໄຂ່ໃຫ້ກິນໄປ. ຢາກຂຶ້ນມາເທິງໃຫ້ໄປ. ບໍ່ໄດ້ນຸ່ງສົ້ງເທື່ອ. ໂອ້ ໄປນຸ່ງສົ້ງກ່ອນໄປ. ໄປນຸ່ງສົ້ງແລ້ວ ມາເອົາຖ້ວຍ ມາເອົາໄຂ່ໃຫ້ພໍ່ເດີ. ອີ່ພໍ່ເອົາໄຂ່ໃຫ້ກິນ. ຈັ່ງຊັ້ນແຫຼະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ທາງອີ່ພໍ່ເພິ່ນກໍນີ້ມາຊ່ວຍທາງເຂີຍເພິ່ນເນາະ ຂຸດເສົາ ອັນນັ້ນເພິ່ນເອີ້ນເສົາຫຍັງເກາະ ເສົາປະຕູໂຂງເນາະພໍ່ເນາະ. ເຈົ້າ. ອີ່ພໍ່ກາຍເມື່ອກີ້ເຫັນບໍ່? ເຫັນ. ເມື່ອວານເພິ່ນຂຸດໜ້ອຍໜຶ່ງ ບໍ່ໄຫວເພິ່ນວ່ານະ. ແມ່ນ. ແລ້ວເພິ່ນໄປຊື້ສຽມໄດ້ຜູ້ລະອັນລະ ສຽມໄດ້ຜູ້ລະອັນ. ຊ່ວຍໆກັນໄປພໍ່ເອີຍ. ນີ້ ຕອນນີ້ກໍ ໂອ້ ຄິວຢາສູບ ອັນແມ່ເຖົ້າມີສູບຢາ. ໂອ້ຍ ນີ້ ຕອນນີ້ກໍກຳລັງຕົ້ມໄຂ່ພີ່ນ້ອງເອີຍເນາະ ຕົ້ມໄຂ່ ຕົ້ມໄຂ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃຫ້ຜູ້ລະໜ່ວຍເນາະ ໜຶ່ງ ສອງ. ໄປເບິ່ງອັນແມ່ເຖົ້າມີກ່ອນ. ເອີຍ ເດີພໍ່ເດີ ໄກ່ນະ. ໂອ້ຍ ຖືກເກືອບນີ້ກໍຈັ່ງໃດເນາະ. ໄປເບິ່ງອັນບໍ່ຢາກ່ອນ ມັນຢູ່ໃສຢາສູບນີ້ ຄິວໆ ກໍວ່າຫັ້ນແຫຼະ. ຫຼອດມາ ນຸ່ງສົ້ງ. ຢາສູບໝົດແລ້ວເນີ ຢາສູບໝົດລະ. ຢາສູບນະຢູ່ໃສ? ໃສ ຢາສູບນະ ເມື່ອກີ້ກໍຄິວກໍມັນສະຕິກຕິສູບນະເນີ. ບໍ່ສູບ ຢາ ແນ່ ຢ່າສູບຢາ ແລ້ວບັດນັ້ນລູກຊິພາໄປໂຮງໝໍເດີ ໄປກວດໂຮງໝໍເດີ. ບັດນີ້ໄປຮອດໂຮງໝໍແລ້ວໄປສູບຢາຢູ່ໂຮງໝໍແລ້ວເຂົາໜ້າອາຍເຂົາ. ຕິວ ຈັກໜ້ອຍລູກຕົ້ມໄຂ່ມາເດີ. ລົດມາ ນຸ່ງສົ້ງນະ. ເອີເນາະ ມັນຄິວຢາສູບຢູ່ໃສວະ? ນ້ອງຕິສູບນະ ຄິວເລີຍ ອີ່ມີສູບວະ? ຢາເສັ້ນ ຢາເສັ້ນ. ເອີ ສູບຢາເສັ້ນ ໃສວ່າລາວເອົາໄວ້ໃສວ່າຢາເສັ້ນນະ ໝົດແລ້ວນະ ໝົດແລ້ວ. ເອີ ຢາ ຄັນໝົດແລ້ວບໍ່ຕ້ອງຫາລາວຕື່ມເດີ ເພາະລາວສູບຢາໝົດແລ້ວ ອ້າຍຊິພາລາວໄປໂຮງໝໍ ເພາະໂຮງໝໍລາວໄປເຮັດ ໄປສັກຢາ ໄປບຳລຸງລາວໃຫ້ມັນຕຸ້ຍ. ດຽວນີ້ລາວຈ່ອຍ ນີ້ລາວສູບຢາຫຼາຍ. ຄັນວ່າມີຢາສູບລາວໄປນີ້ ລາວຢ້ານຊິໄປສູບຢາຢູ່ໂຮງໝໍ ລາວຢ້ານໜ້າອາຍເຂົານະ. ອາຍເຂົາ. ເອີ ເນາະ. ແລ້ວນ້ອງເຫັນໄດ້ຍັງໜ້ອຍໜຶ່ງແລ້ວນີ້ ໝົດແລ້ວຕິ ຫຼືວ່າບໍ່ໝົດເທື່ອ? ເອີ ຍັງສ່ຳນີ້ ລາວເອົາໄວ້ພຸ້ນແທ້ບໍ່? ມີຖ້ວຍນ້ອງໄປຊອກເບິ່ງ. ຊອກແລ້ວ ຊອກແລ້ວ ອັນບອກອ້າຍລະອ້າຍ ແລ້ວລາວອັນເອົາໄປມ້ຽນເດີ. ອີ່ແມ່ນລະ ອ້າຍຊິພາລາວໄປໂຮງໝໍ. ເອົາ ບຸນລອດ ນຸ່ງໂສ້ງເອົາ ໄປລູກ ນຸ່ງໂສ້ງໄປ ມື້ນີ້ພໍ່ຕົ້ມໄຂ່ໃຫ້ກິນເດີ. ໃສ່ຢາສູບຢູ່ໃສ? ໂອ້ ຄິວກຸບເລີຍພີ່ນ້ອງເອີຍ ພຸ້ນ ຄິວຮອດພຸ້ນນະ ຂະໜາດຜູ້ສູບຢາກໍຍັງທ້ວງວ່າຄິວ. ພີ່ນ້ອງຢູ່ໃສວະ? ບໍ່ລົບກວນເພິ່ນລະ ຄັນຫາໝົດ ນ້ອງຕິກ ຄັນລາວສູບໝົດລະບອກອ້າຍເດີ. ເບິ່ງ ໂອ້ ເພິ່ນເອົານີ້ໃຫ້ບຸນລອດ. ເອົາບຸນລອດ ນຸ່ງໂສ້ງກ່ອນລູກ. ເອົາໄປຢືນ ນຸ່ງໄປແລ້ວ. ໄປ ຄັນບໍ່ນຸ່ງໂສ້ງແລ້ວ ອີ່ພໍ່ບໍ່ພາຂີ່ລົດໄປອັນອອກນອກກໍ ແມ່. ອີ່ພໍ່ໄປຊື້ເຄື່ອງຢູ່ນອກ ອີ່ພໍ່ບໍ່ເອົາຂີ່ໄປນຳກໍນາຍ ເຂົາເຫັນຂ້ອຍ. ມາບຸນລອດ ເອົາມັນເອົາໄປຕົ້ມໄຂ່ກ່ອນເນາະ ພີ່ນ້ອງ ຈັ່ງຊັ້ນແຫຼະ. ໂອ້ ແມ່ເຖົ້າມີກໍໄດ້ ຮອດຂັ້ນຕອນໄດ້ລະ ໄຂ່ເຮົານີ້ນະ. ໂອ້ ພີ່ນ້ອງ ໄຂ່ກໍຈັກແມ່ນໄຂ່ປອມຫຼືໄຂ່ແມ່ນຫຍັງຫັ້ນແຫຼະພີ່ນ້ອງ ຕົ້ມແລ້ວເປັນຟອງໄໝ ຈັບນີ້ແຕກປົວະ ປົວະ ປົວະເລີຍພີ່ນ້ອງເອີຍ. ຫຼືວ່າເປັນຈັ່ງໃດ ບ່າວບຸນນຳກໍບໍ່ເຂົ້າໃຈພີ່ນ້ອງ. ໂອ້ ໄຂ່ຊຸມື້ນີ້ອັນໃດກໍພໍອັນໃດແມ ອອກມາແນວນີ້ໝົດເລີຍພີ່ນ້ອງເອີຍ. ແມ່ ແມ່ ໂອ້ ຕາຍ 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 ໄຂ່ຍຸກນີ້ບໍ່ຮູ້ວ່າເປັນຫຍັງພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ບາດນີ້ພີ່ນ້ອງເອີຍ ກໍໜ້າຈະສຸກແລ້ວ. ເອົ້າ ຜູ້ໃດໂທມາເນາະ? ໂອ້ຍ ພີ່ນ້ອງເນາະ ແຕ່ວ່າທາງຂັ້ນເທິງເພິ່ນໂທມາປະສານວຽກງານເນາະ ວ່າຮອດຂັ້ນຕອນໃດແລ້ວ. ອຸ້ຍ ປິດແກັສກ່ອນເດີ. ອູ້ ໄຂ່ນີ້ເນາະພີ່ນ້ອງເອີຍ ກໍຖືວ່າມາເປັນແບບນີ້ແທ້ລະ. ເອີຍ ເອົາແຕ່ໜ່ວຍດີໆ ເອົາ. ແມ່ນຫຍັງ ງົງເລີຍໄຂ່ນີ້ ຍຸກນີ້ມັນຍຸກໃດນີ້ ຮະ ໄຂ່ນີ້ກໍເປັນ ຈັບກໍແຕກພີ່ນ້ອງ ເປືອກກໍບາງໆ ນີ້ ຄືແນວນີ້ແຫຼະ. ນີ້ພີ່ນ້ອງເອີຍ ມັນຊິເປັນຕາກິນບໍ່ນີ້ເນາະ. ໂອ້ ຊື້ກໍເສຍເງິນພີ່ນ້ອງເອີຍ. ໄຂ່ແມ ຈັບໄປຊິນີ້ແລ້ວລະ ຊິມເບິ່ງກ່ອນເດີ. ເສຍເງິນເສຍຄຳຊື້ນະ ແມ ພູດອອກໝົດເລີຍ. ອັນນີ້ເປັນເຄິ່ງໜຶ່ງເລີຍ ພຸ້ນນະ. ພຸ້ນນະ ຕິດໝໍ້ອີກພີ່ນ້ອງເອີຍ. ໂອ້ ແບບນີ້ກໍມີພີ່ນ້ອງແມ ແຕກເປັນເຄິ່ງກໍມີ. ໂອ້ ຕາຍລະ. ຕາຍແທ້ນັ້ນນີ້ນະ. ໂຕນີ້ໂຕບໍ່ດີ ບ່າວບຸນນຳຊິກິນພີ່ນ້ອງເອີຍ. ນິໄສຂອງບ່າວບຸນນຳເປັນຈັ່ງຊີ້ແຫຼະພີ່ນ້ອງເອີຍ. ໂຕໃດດີໆຕ້ອງໃຫ້ຄົນອື່ນ ໂຕໃດບໍ່ດີຕ້ອງໃຫ້ຕົວເອງ. ແລ້ວໄປ ກັບໜ່ວຍນີ້ບໍ ຊອດນະ ໜຶ່ງ ສອງ ສາມ ສີ່ ຫ້າ. ອັນຢູ່ທາງພຸ້ນນີ້ ນັ້ນເນາະ ໃຫ້ທາງເຂີຍຮັບຜິດຊອບພີ່ນ້ອງ ເພາະວ່າປັນກັນເນາະ. ທາງແມ່ເຖົ້າແພດບໍ່ເປັນຫ່ວງແຫຼະພີ່ນ້ອງເອີຍ ເປັນຫ່ວງແມ່ເຖົ້າມີນີ້ແຫຼະ. ເອີຍ ເອົາແມ່ນຫຍັງມາໃສ່ນີ້ໄດ້ໄຫວ? ເອົາຖ້ວຍມາໃສ່ ເອົາຖ້ວຍມາໃສ່. ຢ່າຂີ້ຄ້ານຫຼາຍ ຢ່າຂີ້ຄ້ານຫຼາຍ. ເພື່ອນໄປລ້າງເດ້ ໄປລ້າງໂຮນ ໄປລ້າງ ນ້ຳກໍຢູ່ໝໍ້ນີ້. ໂອ້ໂທ້ ແຂ້ງນີ້ຂາວຂະໜາດພີ່ນ້ອງເອີຍ ຂີ້ເກີບຈັກພັນຊັ້ນນໍນີ້ ພຸ້ນວ່າ. ເອົາ ສູ້ໆ ໝົດຢາສູບແລ້ວຊິພາໄປນັ້ນ. ນ້ຳກໍຢູ່ໝໍ້ໆ ຂີ້ຄ້ານລ້າງເນາະນ້ອງເນາະ. ແມ່ເຖົ້າມີນີ້ເຮັດຈັ່ງໃດ? ແມ່ເຮົານີ້ເຮັດໃຫ້ບໍ່ຮູ້ ເຈັບນີ້ແມ່ອົດໂດ ແມ່ເຮົານີ້ ນີ້ບໍ່ອົດ. ນີ້ໆ ນ້ອງເອົາໄຂ່ໄປໃຫ້ລູກກິນສອງໜ່ວຍໄປ. ບໍ່ມີ ບໍ່ມີ. ເອົາໄຂ່ບໍ່? ເອົາບໍ່ນ້ອງ? ຮະ? ຕິກເອົາບໍ່? ບຸນຫຼອດເດີ ເອົາ ບຸນຫຼອດ ລຸກໄປເອົາຖ້ວຍໄປ ໄປເອົາຖ້ວຍໄປ ເອົາຖ້ວຍມາໃສ່ນີ້ໄປ ໄປເອົາຖ້ວຍໄປ ໄປເອົາຖ້ວຍໄປ ໄປ. ແນ່ ກິນຢູ່ພີ້ ຢ່າສູ່ກິນນີ້ເດີ ມັນມົດຂຶ້ນເດີ ພີ້ ພີ້ ກິນພີ້ເດີ ແນ່ ກິນພີ້. ໂອ້ ເອົາໄວ້ພຸ້ນກໍໄດ້ ເອົາໄວ້ພຸ້ນກໍໄດ້. ຕ້ອງໄດ້ບອກ ໄດ້ສອນທຸກແນວ ພີ່ນ້ອງ ສຳກັບລູກກັບຫຼານ. ໝົດຢາສູບແລ້ວບອກລູກ ລູກຊິພາໄປໂຮງໝໍ. ເອົ້າ ຜູ້ໃດໂທມາອີກແລ້ວເນາະບາດນີ້. ເອົານ້ອງ ເອົາ ຫຼອດອັນນັ້ນ ດຽວສະຕິກຍັງມີ ໄຂ່ຍັງມີບໍ່? ຄັນບໍ່ມີແລ້ວກໍໄປເອົາມາເດີ. ນີ້ ອ້າຍເພິ່ນຍັງຢູ່ ຍັງນີ້. ເອົາແກ່ນດຽວ ເອົາແກ່ນດຽວ. ໂອ້ຍ ບາດນັ້ນອ້າຍຊິພາໄປເຮັດແຂ້ວຂາວເດີ. ຫາຜົມຍາວຕື່ມໜ້ອຍໜຶ່ງກ່ອນ. ອ້າຍຂໍນຳ ໃຫ້ມັນຜົມຍາວຕື່ມໜ້ອຍໜຶ່ງກ່ອນເນາະ. ອ້າຍຊິພາໄປເຮັດແຂ້ວຂາວໃຫ້. ເພິ່ນຢາກໄດ້ຜົວແລ້ວພີ່ນ້ອງເອີຍ. ຢາກໄດ້ຜົວຫຼໍ່ໆ ຜູ້ບ່າວເພິ່ນບໍ່ຢາກໄດ້ແມ່ຮ້າງ ພໍ່ຮ້າງເດ້ພີ່ນ້ອງເອີຍ. ແລ້ວກໍຊິໄປເຮັດແຂ້ວຂາວກ່ອນ. ຊັ້ນກໍຍັງເຫຼືອເນາະພີ່ນ້ອງເນາະ ຍັງເຫຼືອຢູ່. ເພາະວ່າໜ່ວຍນີ້ມັນຈະແຕກເນາະ ຍັງເຫຼືອໜ່ວຍໃຫຍ່ນີ້ ເອົາໃຫ້ແມ່ເຖົ້າແພດເຮົາ. ສ່ວນພໍ່ເຖົ້າຈັນ ມາຄັບ. ອັນນີ້ນີ້ ຮູ້ລ້າງຖ້ວຍເດ້. ໂອ້ ນີ້ ຖ້ວຍນີ້ເອົາໄປລ້າງມັນເດີ. ໂອ້ ໂອ້ຍ ໂອ້ຍໂພດ. ບໍ່ ອັນນີ້ລ້າງຢູ່ ແຕ່ວ່ານີ້ ໂຕນີ້ນະ ເຮີ້ຍ ແນ່ ແນ່ ເຮີ້ຍ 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 ລ້າງແລ້ວເອົາໄວ້ຫັ້ນ ໄວ້ໂຮດເດີ. ນີ້ເປື້ອນ ໄປລ້າງ ລ້າງກ່ອນ. ມັນຢື້ໃຫ້ລູກລ້າງໄດ້ນີ້ນະ. ບໍ່ລ້າງແລ້ວ ເຂົາຕົ້ມໄຂ່ໃຫ້ກິນແລ້ວວ່າ. ສຸດສ່ຳນີ້ແຫຼະ ຄວາມສະບາຍນະ ນ້ຳກໍຢູ່ຕີນຄັນໄດ. ເອົາໄຂ່ ເອົາເຮ ແນ່ ບາດນີ້ ອັນນີ້ເອົາໄປລ້າງເດີ ນີ້ເດີ ໄປລ້າງເດີ ອວຍ ນີ້ ນີ້ ເນາະ ເອົາໜ້ອຍດຽວບໍ່ ກັບເຂົ້າເດີ ເອົາໜ້ອຍດຽວ ເອົາ ເພາະອັນນີ້ກໍໃຫ້ພໍ່ເຖົ້າຈັນເດ້ພີ່ນ້ອງເອີຍເນາະ ຈະຊອງກໍໄດ້ ແລ້ວໜ້ອຍໜຶ່ງມັນເປັນໜ່ວຍທີ່ວ່າໂພດ ອັນນີ້ບໍ່ເອົາຕິນີ້ນະ ນ້ອງບໍ່ຢາກ ນ້ອງບໍ່ຢາກ ນ້ອງຢາກກໍເອົາ ນ້ອງຢາກກໍຕົ້ມເອົາເນາະ. ແນ່ ໄຂ່ຢູ່ອັນນັ້ນເດີ ຢູ່ເຮືອນອ້າຍເດີ ໄປເອົາເລີຍເດີ ອ້າຍປະຫັ້ນນະ ອ້າຍບໍ່ໄດ້ໃສ່ກະແຈໃສ່ຫຍັງປະນອກ. ພີ່ນ້ອງເອີຍ ຍັງ ປອກກັບເຂົ້າເດີ. ອັນນີ້ບໍ່ແມ່ນອັນນັ້ນພີ່ນ້ອງ ເປັນໜ່ວຍທີ່ວ່າມັນໂພດລະ ບ່າວນຳຊິກິນ. ໂອ້ ເຂົ້າອີ່ພໍ່ມາແລ້ວ ມາແຕ່ເຊົ້າເລີຍມື້ນີ້. ໂອ້ ເຄີຍນີ້ເຮັດຫຍັງກິນ? ແບ່ງ ແມ່ເຖົ້າແພດຫັ້ນ ບໍ່ຕ້ອງແບ່ງຫຼາຍເດີ ແບ່ງພໍທຳມະດາສ່ຳມັນ. ແບ່ງຫຼາຍມັນກະຄືວ່າແຫຼະ ມັນເປື້ອນ ເຫຼືອເຂົາກໍຖອກຖິ້ມນະຊື່. ແມ່ນ ອັນນີ້ມັນໃສ່ຜັກກຸ້ມເນາະ. ໂອ້ ເຮັດຊຸບຜັກກຸ້ມກິນແຊບໆກັນ. ບໍ່ເຫັນທຳນາຈັກໜ້ອຍນະ ບໍ່ເຫັນພໍ ເຊົາແນວໃດກໍບໍ່ເຫັນ ດຽວນີ້ ອັນໝົດທຸກຄົນຢູ່ໃນປ່າພາກັນຊອກໝົດລະດຽວນີ້. ຫຼີແລ້ວເນາະ ຈ້າ ກໍວ່ານີ້ພີ່ ຢ້ານສົງໄສຫຼີ ສົງໄສຫຼີຫັ້ນແຫຼະ ແບບເອົາມາພີ້ແລ້ວ ຕອນແມ່ນພາກັນລັກໄປແລ້ວ ບັດນີ້ບໍ່ກ້າມາ ບັດນີ້ຢ້ານລູກຊິຮ້າຍນະ ຢ້ານລູກດ່າ ຢ້ານດ່າ. ກໍບໍ່ດ່າດອກ ແຕ່ມັນຄືວ່າແຫຼະເນາະ ມັນກໍຊິວ່າດ່າໜ້ອຍໜຶ່ງ. ແລ້ວເຂົາຄິດອອກນະ ອີ່ພໍ່ກິນເຂົ້າແລ້ວນະ ກິນແລ້ວ. ອັນນີ້ເຄີຍເພິ່ນເຂົ້າລະຫວ່າງເດ້ ຍ່າງກໍຍ່າງຊື່ດີຊື່ງາມ. ອ້າວ ຕາຄືເບິ່ງມື້ໜຶ່ງ ຍ່າງກໍຍ່າງແນວໜຶ່ງ ພີ່ນ້ອງເອີຍ. ອົດທົນສູ້ໄປດ້ວຍກັນ. ພໍ່ເຖົ້າຈັນກັບແມ່ເຖົ້າແພດຢູ່ທາງນີ້ບໍ່ເປັນຫ່ວງເນາະ ເພາະວ່າເຄີຍເພິ່ນເປັນຜູ້ເບິ່ງ ແຕ່ທາງພຸ້ນກະແທ້ຈິງແມ່ເຖົ້າມີລະກະຄວບເປັນແຫຼະພີ່ນ້ອງເອີຍນະ. ກະນັ້ນ ອົດທົນ ຢາຊຸບໝົດກ່ອນ ອ້າຍຊິພາໄປໂຮງໝໍ. ໂອ້ ທີ່ມັນວ່ານີ້ເຂົາບຸດຊຸບ ບຸດຊຸບອ້າຍ. ນ້ອງເຫັນແລ້ວ ເຫັນບ່ອນເຊື່ອງບໍ່? ມັນເຂົາເອົາຖົງນ້ອຍຫັ້ນ ເຂົາຮີດເຊີຫັ້ນ ເຂົາເອົາຖົງຫັ້ນໃສ່. ເອີ ເດີ ເຂົາໃສ່ແລ້ວເຂົານອນ ໃສ່ບ່ອນນອນເລີຍ. ພີ່ນ້ອງເອີຍ ພໍລູກຊິໄປໂຮງໝໍນະ ແລ້ວສູບຢາປຸກຫັ້ນບໍ່ໝົດ. ມື້ໜຶ່ງເອົາໄປໂຮງໝໍແລ້ວມັນຊິໄປສູບຢາອຸດເຂົາຢູ່ໝໍແລ້ວ ນາຍເຂົານະ. ບອກໃຫ້ເຊົາ ບອກໃຫ້ເຊົາ ກໍວ່າບໍ່ມີ ມື້ໜຶ່ງເຫັນສູບແລ້ວ ໄດ້ຍິນກິ່ນເນາະ ເພາະວ່າມັນໄດ້ຈົບກິ່ນແລ້ວອອກມາເບິ່ງແມ່ນແລ້ວ. ຂະໜາດແຫຼະ ເອີ ປຸກ ອີພໍ່ຢູ່ມື້ກີ້ກໍປຸກມັນບໍ່ມື້ກີ້ນະ. ແມ່ນແຫຼະ ເອົາມັນກິ້ວ. ເອີ ໂອ້ ເອີ ພີ່ນ້ອງ ນັ້ນແຫຼະ ພີ່ນ້ອງເອີຍ. ມັນກໍເຊື່ອງໄວ້ຢາສູບອ້າຍ. ເຂົາເຊື່ອງໄວ້ ໂອ້ຍ ເຊື່ອງເຮັດຫຍັງເນາະ. ແບບວ່າລໍໃຫ້ໝົດພີ່ນ້ອງເອີຍ ຊິເອົາໄປຖິ້ມກໍຢ້ານບາບພີ່ນ້ອງເນາະ ເພາະເປັນກຳເດ້ພີ່ນ້ອງ ຂອງເຂົາເຈົ້າມັກ ເຂົາເຈົ້າມັກແລ້ວເອົາໄປຖິ້ມນີ້ ເປັນບາບເປັນກຳພີ່ນ້ອງເອີຍ. ຄືຄວາມຮັກຄືກັນ ຄູ່ໜຶ່ງມັກແລ້ວເຮົາບໍ່ມັກ ເຮົາໄປຫ້າມເຂົານີ້ ເຮົາມີອິດທິພົນເຮັດໃຫ້ເຂົາບໍ່ໄດ້ກັນນີ້ ບາບເດ້ພີ່ນ້ອງເອີຍເນາະ. ສະນັ້ນແຫຼະ ບ່າວບຸນນຳຈະປ່ອຍວາງທຸກຢ່າງ ແລ້ວກໍແມ່ເຖົ້າມີຂໍແຕ່ໃຫ້ເພິ່ນສູບໝົດກ່ອນພີ່ນ້ອງເອີຍເນາະ ສູບໝົດແລ້ວກໍບ່າວບຸນນຳຈະເອົາ ອ້າວ ຂີ້ໄກ່ນີ້ກໍເປັນເລກ 2 ເລີຍນີ້. ໂອ້ ເລກ 2 ບັກງາມ ພີ່ນ້ອງເອີຍ 02 ບໍ? ຢູ່ນອກເປັນ 002 ບັກງາມພີ່ນ້ອງເອີຍ ບໍ່ເວົ້າ ບໍ່ແມ່ນເວົ້າເດ້ ຕັ້ງງາມແທ້ໆນີ້. ຖືວ່າແນວນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.